ສະບາຍດີ ມື້ນີ້ມາພົບກັບພວກເຮົາສອງຄົນໃນລາຍການ ອາຕີຊວນຊົມ ກັບຂ້າພະເຈົ້າອາຕີ ແລະ ໜູແດງ. ແມ່ນແລ້ວເນາະ ມື້ນີ້ເຮົາໄດ້ພານ້ອງໜູແດງມາຊົມເມນູ ຊາຂຽວເຢັນ. ແມ່ນແລ້ວ ແລະ ສ່ວນປະກອບທີ່ສຳຄັນໃນມື້ນີ້ກໍມີຊາຂຽວ ຈະເປັນໃບຊາບົດ ທາງຮ້ານເຮົາຈະເປັນຊາອໍແກນິກ 100% ເລີຍເນາະ ທີ່ເຮົາໃຊ້ ແລ້ວກໍຍັງມີນົມປະສົມ ມີນົມຂົ້ນຈືດ ແລ້ວກໍມີນ້ຳກ້ອນຈອກ 22 ຫອມ ທີ່ວ່າທາງຮ້ານເຮົາໃຊ້ເສີບ. ສະນັ້ນເຮົາກໍຈະມາລົງມືເຮັດກັນເລີຍເນາະ ເລີ່ມຕົ້ນດ້ວຍການສະກັດນ້ຳຊາເນາະ ເຮົາຈະໃຊ້ຜົງຊາຂຽວຢູ່ສອງບ່ວງ ພໍດີຈະເຕັມຫົວສັກເຈັດເລີຍ. ຕໍ່ດ້ວຍເຮົາຈະມາສະກັດເອົານ້ຳຊາ ໂດຍໃຊ້ເຄື່ອງຊົງກາເຟສົດເນາະ ກົດເລີຍ. ເຮົາຈະເອົານ້ຳຊາຢູ່ 2 ອອນ ຫຼັງຈາກນັ້ນເຮົາຈະພັກຊາຢູ່ 25 ວິນາທີ ໃຫ້ນ້ຳຊາໄຫຼຜ່ານ 2 ອອນແລ້ວພໍ. ເຮົາຈະບົ່ມຊາໄວ້ປະມານ 25 ວິນາທີ ເພື່ອວ່າເຮັດໃຫ້ຊາມີຄວາມເຂັ້ມຂຸ້ນ ແລ້ວກະມີລົດຊາດທີ່ວ່າຫອມ. ໃນຂະນະທີ່ເຮົາລໍຖ້າ ເຮົາກະສາມາດປະສົມນົມໄວ້ຖ້າເລີຍ. ເຮົາຈະໃຊ້ນົມປະສົມຢູ່ປະມານ 1 ຊ້ອນ ຫຼືວ່າ 30 ml ບີບເລີຍ 30 ml ເນາະ ຈະປະມານນີ້. ເຮົາກໍພັກແກ້ວທີ່ແລ້ວ ເຮົາກົດເອົານ້ຳຊາເຂົ້າເລີຍ. ຈະເປີດປະມານ 4 ອອນ ເອົາເລກ 4 ເນາະ. ເຮົາກໍໄດ້ນ້ຳຊາມາແລ້ວເນາະ. ໃນການເຮັດເມນູຊາຂຽວເຢັນ ທາງຮ້ານເຮົາຈະໃຊ້ນ້ຳຊາຢູ່ປະມານ 4 ອອນ. ເອົານົມທີ່ປະສົມເມື່ອກີ້ນີ້ໃສ່ລົງໄປເລີຍ ປຶບ ຕັກລົງໄປເລີຍ. ຫຼັງຈາກນັ້ນກໍຄົນໃຫ້ເຂົ້າກັນ ຄົນໆ ແຮງໆ ເນາະ ໃຫ້ມັນເຂົ້າກັນ ປຶບ ແລ້ວກໍຕາມດ້ວຍນົມຂົ້ນຈືດເນາະ. ນົມຂົ້ນຈືດເຮົາຈະໃຊ້ຢູ່ 30 ml ເຊັ່ນດຽວກັນ. ຫອມຊາເນາະ. ໂອເຄເນາະ ຫຼັງຈາກຄົນໄດ້ທີ່ແລ້ວ ເຮົາກໍເທໃສ່ຈອກນ້ຳກ້ອນເລີຍ ເທໝົດເລີຍ ແລ້ວກໍເຮົາຈະມາຄົນໃຫ້ອຸນຫະພູມມັນເທົ່າກັນ. ຄົນຖ້າ ດຽວຕັກນ້ຳກ້ອນມາໃສ່. ເຕີມນ້ຳກ້ອນອີກນິດໜຶ່ງ. ໂອ້ ມັນຕຶງ. ແລະທີ່ຂາດບໍ່ໄດ້ເນາະ ສຳລັບທັອບປິ້ງຮ້ານເຮົາກໍຄືຟອງນົມເນາະ ໃສ່ເພື່ອວ່າຄວາມສວຍງາມຂຶ້ນຕື່ມເນາະ. ຈະຢູ່ປະມານສາມໜ່ວຍ. ຫຼັງຈາກນັ້ນເຮົາກໍຈະປິດຝາ ກໍຖືວ່າ ເຮົາກໍຈະປິດຝາເລີຍເນາະ ກໍຖືວ່າສຳເລັດແລ້ວເນາະ ສຳລັບເມນູຊາຂຽວເຢັນຝີມືຂອງນ້ອງໜູແດງເນາະ ທີ່ວ່າອາຕີໄດ້ມາພາລາວຊົງໃນມື້ນີ້. ດຽວອາຕີຊິຂໍຊີມເບິ່ງກ່ອນວ່າລົດຊາດຊິເປັນຈັ່ງໃດ. ດູດຄັ້ງແລກກໍຮູ້ສຶກໄດ້ເລີຍເນາະວ່າມັນມີຄວາມລະມຸນລະໄມຂອງຊາຂຽວ. ກໍຖືວ່າສຳເລັດລົງໄປແລ້ວເນາະ ສຳລັບເມນູຊາຂຽວເຢັນໃນມື້ນີ້ເນາະ. ແລ້ວກໍກ່ອນຈະຈາກກັນໄປ ກໍໃຫ້ນ້ອງໜູແດງຝາກຜົນງານໃນຕອນນີ້ເນາະ ວ່າກຳລັງເຮັດຫຍັງຢູ່ ແລ້ວກໍມີຜົນງານຫຍັງແດ່ໃຫ້ທຸກຄົນໄດ້ຕິດຕາມກັນ. ສາມາດຕິດຕາມໄດ້ທີ່ເຟສບຸກເນາະ ໜູແດງ ບຸນປັນ ແລ້ວກໍອິນສະຕາແກຣມ ໜູແດງ ແລ້ວກໍຕິດຕາມຜົນງານໄດ້ທີ່ອາຕີຄາເຟ້ເນາະ. ແມ່ນແລ້ວເນາະ ສາມາດຕິດຕາມພວກເຮົາສອງຄົນໄດ້ໃນແຟນເພຈອາຕີຄາເຟ້ ແລ້ວກໍຊ່ອງທາງຢູທູບແຊນແນວເນາະ ອາຕີຄາເຟ້. ແລ້ວກໍຝາກກັນໄວ້ອີກຕື່ມເນາະ ສຳລັບສະຖານທີ່ຮ້ານຂອງພວກເຮົາຕັ້ງຢູ່ທີ່ບ້ານຊ້າງຄູ ເມືອງໄຊທານີ ນະຄອນຫຼວງວຽງຈັນ ໃຊ້ສວຍກັບສູນຮອນດ້າ ຫຼືວ່າທາງໄປມະຫາໄລດົງໂດກເນາະ. ສຳລັບຜູ້ໃດທີ່ວ່າມາບໍ່ຮອດຈອດບໍ່ເຖິງ ກໍສາມາດໂທສອບຖາມໄດ້ທີ່ເບີ 91429565 ເນາະ. ແມ່ນແລ້ວ ສຳລັບມື້ນີ້ພວກເຮົາສອງຄົນຕ້ອງຂໍລາໄປກ່ອນ ພົບກັນໃໝ່ໃນຄລິບໜ້າ. ສະບາຍດີ ສະບາຍດີ.